ສະບາຍດີເນາະ, ມື້ນີ້ເຮົາກໍຊິມາມັດໄມ້ກວາດແບບໝຸນເອົາ, ຊິໃຊ້ເວລາໃນການມັດບໍ່ຫຼາຍ. ກໍອຸປະກອນເຮົາກໍຊິມີໜັງຢາງ ແລ້ວກໍມີດ້າຍປະມານວາໜຶ່ງ ສອງເສັ້ນ, ມີກັບໄຟ ແລ້ວກໍມີທຽນໄຂໃນການໃສ່ເຊືອກໃນການໃຫ້ມັນຢູ່ໂຕ ແລ້ວກໍເອົາກັບໄຟລົນ. ນີ້ເຮົາກໍຕຽມກາງໝາກພ້າວໄວ້ແລ້ວ. ຕໍ່ໄປເຮົາກໍຊິລັດຂໍ້ໝາກພ້າວຊົມເປັນຊ່ວງໆໄປເດີພີ່ນ້ອງ ໃນການທຳໄມ້ກວາດ. ຕອນນີ້ເຮົາກະລັດກາງໝາກພ້າວຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປເຮົາກະຊິໄດ້ໝຸນ ເບິ່ງນຳກັນ ຊົມນຳກັນເດີພີ່ນ້ອງເອີຍ. ເຫັນບໍ່ນໍ? ເອົາກາງໝາກພ້າວມາໃສ່ບາດນີ້. ກາງໝາກພ້າວມາໃສ່ບາດນີ້ ແລ້ວກໍລຽນໆຕາມໃຫ້ມັນເຕັມ ປະມານໃສ່ເກົ້າອັນ ກໍເປັນ 90 ແລ້ວກໍເອົາສົ້ນນີ້ມາແປະທາບໄວ້ນີ້ ໝຸນໄປຢ່າງນີ້. ໂອ້ຍ ຕາຍ ໂທດທີ ໂທດທີ ແປະໄປ. ດຶງເຂົ້າ ດຶງເຂົ້າ. ງ່າຍ. ຕະລັດ ໂອ້ ຂາດຊ້ຳພີ່ນ້ອງ. ເປັນອັນນັ້ນເກົ່າ ມັນຂາດຊ້ຳ. ເອົາ ຢຸດໄວ້ກ່ອນ. ປ່ຽນເຊືອກຮຽບຮ້ອຍເດີພີ່ນ້ອງ. ບາດນີ້ເຮົາກໍຊິໄດ້ເອົາໃສ່ຕາມເດີມ ປ່ຽນເຊືອກໃໝ່ເບິດເລີຍ. ເຊືອກເກົ່າມັນໃຊ້ງານມາຫຼາຍງານແລ້ວ ປ່ຽນເຊືອກເກົ່າ ປ່ຽນເປັນເຊືອກໃໝ່. ທຳກັບເໝືອນເດີມ. ລັດໝຸນລົງ. ລັອກໄວ້ບາດນີ້. ຊິຂຶ້ນປານໃດເດີ ເພາະວ່າ ແລ້ວເຮົາກໍຊິຕີມັນບານອອກ. ເກັບລາຍລະອຽດ ເກັບລາຍລະອຽດເລັກໆນ້ອຍໆ ແລ້ວກໍເອົາທຽນ ເອົາທຽນລວບໆໆໆ ເອົາໄຟລົນ ເພື່ອໃຫ້ມັນແໜ້ນ. ເຮັດແບບລວດເລັວ ທັນໃຈ ທຳພໍໄດ້ໃຊ້. ມັນກໍປາບໍ່ເຂົ້າ ມັນກໍໄດ້ ພີ່ນ້ອງເອີຍ. ນີ້ກໍແລ້ວແລ້ວ ຊັ້ນທີໜຶ່ງ ຕໍ່ໄປເປັນຊັ້ນທີສອງ ສອງເຮົາກໍຊິມາໝຸນເຊືອກກັບໄມ້ເຂົ້າກັນ ເພື່ອເຮົາຊິ ແບບງ່າຍໆ ສະບາຍໆ. ມັນຈະພໍດີເອົາເດີ ຂຶ້ນມາໄວ້ຄືເກົ່າ ຂຶ້ນມາ. ນີ້ອາດຈະໄດ້ແປດອັນຕົວນີ້ ແປດອັນນີ້ ໃສ່ເກົ້າເນາະ ພີ່ນ້ອງເອີຍ. ເພື່ອໄວ້ໃສ່ເກົ້າຄືກັນ ເໝືອນເດີມ. ໝຸນເຂົ້າ ໝຸນເຂົ້າ ດຶງເຂົ້າໄປນຳ ໝຸນເຂົ້າໄປນຳ ເທັກນິກໃນການ ສຳເລັດ ແລ້ວກໍເອົາຕົວນີ້ມາທາບກັນ ແລ້ວກໍລັອກ. ຈະເຫັນບໍ່ເຫັນເດີ ເພາະວ່າບໍ່ ຕັ້ງໜ້າກ້ອງໄປເລີຍ ຊິເຫັນບໍ່ເຫັນ. ອອກໄປບາດນີ້. ຂີ່ກັນ ເພາະວ່າບໍ່ໄດ້ຕັດທາງໃນ ເພາະວ່າພ້າບໍ່ເຂົ້າ. ສ່ຳນີ້ກໍໂອແລ້ວລະ ໂອແລ້ວລະ. ກໍໃສ່ເຜິ້ງ ລູບໆໆໆ ກັບໄຟລົນ. ເປັນອັນເສັດ ພໍໄດ້ໃຊ້ພີ່ນ້ອງເອີຍ. ຈົບຄລິບພຽງເທົ່ານີ້ ກໍຊິບໍ່ງາມປານໃດ ເພາະວ່າບໍ່ໄດ້ຕັດອອກ ກໍພໍໃຊ້ໄດ້. ຈົບຄລິບພຽງເທົ່ານີ້ ສະບາຍດີ. ວຽກມີຫຍັງຫຼາຍເນາະ ຖ່າຍການຖັກໄມ້ກວາດ. ຈົບພຽງເທົ່ານີ້ ສະບາຍ.